ຍັງບໍ່ມີບ່ອນຢູ່ບ່ອນອາໄສຄືໝູ່ ພີ່ນ້ອງເອີຍ. ຕອນນີ້ກະຍັງຢູ່ກາງສະໝຸດທະເລຢູ່ ພີ່ນ້ອງເອີຍ ຍັງບໍ່ມີບ່ອນຈອດຄືເພິ່ນວ່າແຫຼະເນາະ ເອື້ອຍເນາະ. ໂດຍ. ກໍຄືເຮືອຢູ່ໃນກາງເກາະ ພີ່ນ້ອງເອີຍ. ຄອບຄົວເອື້ອຍສາເນາະ ກໍຢາກໃຫ້ພີ່ນ້ອງ FC ແຫຼະເປັນກຳລັງໃຈໃຫ້ລາວ ພີ່ນ້ອງເອີຍ. ເກັບ ເກັບ ເອື້ອຍສາ. ເຮືອນນີ້ມົດກໍຫຼາຍເນາະ. ມັນບໍ່ຂຶ້ນລະບໍ່ກາງຄືນເນາະ ມົດນີ້. ໂອ້ ລາວແຮງເອົາໝາກບົກມາຄານີ້. ເອີ ເພິ່ນໄດ້ຕຽງນ້ອຍເນາະ. ມາອັບເດດຄອບຄົວເອື້ອຍສາພີ່ນ້ອງ ມື້ນີ້ມາ ຫຼັງຈາກເຮົາຊື້ມອງມາໃຫ້ເພິ່ນເນາະພີ່ນ້ອງ ກະໃສ່ ເພິ່ນກະໃສ່ໃຫ້ເຮົາເບິ່ງເນາະ. ເນາະພີ່ນ້ອງ ເປີດພາບມາມື້ນີ້ກະຢູ່ຄຸ້ມເຕົາຖ່ານພີ້ເດີພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພີ້ແຫຼະ ເຂົ້າມາພີ້. ສະບາຍດີເອື້ອຍສາ. ຫາກອອກມາຕັດໄມ້ຕັດຟືນພີ່ນ້ອງເອີຍ. ຄຸ້ມເຕົາຖ່ານເຮົາມື້ນີ້ບໍ່ໄດ້ຊຸມແຊວກັນຫຍັງເດີພີ່ນ້ອງເດີ ມື້ນີ້ເນາະ. ມື້ນີ້ບໍ່ທັນຊຸມກັນຫຍັງ ເພິ່ນໄປຕັດໄມ້ພີ່ນ້ອງເອີຍ. ຄືວ່າເພິ່ນບອກໃຫ້ໄປເອົາໄມ້ບໍ່ ຫວ່າງທ່ຽງນີ້ ເປັນຈັ່ງໃດ? ຫຼາຍຄົນໄປແລ້ວກະຜູ້ໜຶ່ງບໍ່ໃຫ້ ຜູ້ໜຶ່ງບໍ່ໃຫ້. ເອີ ເວົ້າໄປເລື້ອຍໆເນາະ. ມາຄຸ້ມເຕົາຖ່ານເຮົາພີ້ແຫຼະ. ສະບາຍດີເດີປ້າບົນປ້ານາງເດີ. ສະບາຍດີ. ໂດຍ. ປ້າ ເປັນຈັ່ງໃດສາວໃສ່ມອງນີ້ ເປັນຈັ່ງໃດ? ຖ່າຍໃຫ້ແມ່ເພິ່ນເບິ່ງກ່ອນພີ່ນ້ອງເອີຍ. ຈັ່ງໃດ ໄດ້ຢູ່ບໍ່? ໄດ້ບໍ່ ມົກຢູ່ ໄດ້ມົກໜຶ່ງ ມົກໜຶ່ງ. ຄືວ່າ ເພິ່ນກະມົກໃສ່ອັນຜັກຂະແຍງ ແມ່ນບໍ່? ເອີ ທາງໃດບໍ່ໄດ້ເປີດເນັດ ບໍ່ໄດ້ເປີດເຄື່ອງບໍ່? ໂອ້ ໂທລະສັບເລີ. ເລີ. ບຳຢູ່. ແມ່ນບໍ່? ມັນບໍ່ມີສັນຍານ. ໝູນຄືໝາກຂາງ. ພໍດີບ່າວພາມີເຕີມໃຫ້ປ້ານາງໃຫ້ເດີ ມີແຕ່ໄປເປີດເຄື່ອງໂລດ ໂທລະສັບເຈົ້ານະ ເຕີມໃຫ້ລາຍເດືອນບາດນີ້ຫະ. ແມ່ນ ຫຼິ້ນໄດ້ເດືອນໜຶ່ງ. ແມ່ນ ເຕີມໃຫ້ລຽບຮ້ອຍເນາະພີ່ນ້ອງເນາະ ເພາະວ່າ ເຕີມໃຫ້ແຕ່ປ້ານາງບໍ່ ປ້າບົນບໍ່ເຕີມ. ອັນທາງແມ່ຕູ້ບຸນທະວີເພິ່ນຕິດຕໍ່ປ້ານາງບໍ່ໄດ້ພີ່ນ້ອງເອີຍ ເພິ່ນເລີຍຝາກຄວາມມາຫາວ່າເປັນຈັ່ງໃດເນາະ ວ່າໄປຫາອັນໃສ່ມອງຫາ ບໍ່ແມ່ນມຸດນ້ຳບໍ່ ເພິ່ນວ່າຊີ້ນະ ເພິ່ນຝາກຄວາມມາຖາມເນາະ. ເອີ ຢ້ານຫົວສັກລົງພີ່ນ້ອງເອີຍ. ອໍ ກໍພໍໄດ້ຢູ່. ໄດ້ເດ້ ໄດ້ກິນ. ບັດນີ້ຫັ້ນແຮງ 30,000 ເມັກພີ່ນ້ອງເອີຍ ຊ່ຳຊິໃຊ້ເນາະ. ກຸ້ມໄດ້ເດືອນໜຶ່ງ ສະເພາະເບິ່ງແອັບແດງ ແລະກະເບິ່ງໜັງຟັງເພງໄດ້ເດືອນໜຶ່ງພີ່ນ້ອງເອີຍ. ຖ້າເຮົາລົງຄລິບຢູ່ແອັບແດງມັນກໍບໍ່ຮອດພຸ້ນພີ່ນ້ອງເນາະ ເພາະວ່າມັນກິນເງິນຫຼາຍພີ່ນ້ອງເອີຍ. ມາສຳພາດແມ່ປຸ້ງນີ້ກ່ອນພີ່ນ້ອງເອີຍ. ເອີ ໄດ້ຈັກລົດມື້ນີ້ເອື້ອຍ? ໄດ້ລົດໜຶ່ງ. ລົດໜຶ່ງ ເກັ່ງເນາະ. ຖ້າແກ່ພ້ອມກັນວະ ແກ່ພ້ອມກັນ. ປ້ານາງນີ້ໄດ້ຈັກລົດປ້ານາງ? ກໍຊິລົດກວ່າຢູ່ແລ້ວ ຕັດພື້ນ. ເອີ ສືບສາວເຮົາລົ້ມຢູ່ ເພື່ອຊິໄດ້ຊ່ຳນັ້ນກໍໄດ້. ໂດຍ ພາກັນໃຊ້ເລື່ອຍບໍ່ ຫຼືວ່າໃຜຕັດຈັກບໍ່? ຕົ້ມຕຳ ຕົ້ມຕຳ. ເອີ ເທິງຜາເທິງເລື່ອຍ ຄືຜັກລາບ. ໂດຍ ຄືຜັກລາບນີ້ແຫຼະ ສຽງ ໂດຍ ເປີ້ງປະ ເປີ້ງປະ ສາມຄົນ. ເອີ ໄປຄົນລະລົດ ເມື່ອຍພັນແລ້ວກໍເອົາເລື່ອຍ. ໂດຍ ເມື່ອຍເລື່ອຍແລ້ວກໍຜ່າ. ຈັ່ງໃດກໍຝາກໃຫ້ເດີພີ່ນ້ອງ ສຳລັບເຄສຂອງເອື້ອຍສາເນາະພີ່ນ້ອງ ກໍເປັນອີກໜຶ່ງຄອບຄົວເນາະ ທີ່ວ່າຍັງບໍ່ມີບ່ອນຢູ່ບ່ອນອາໄສຄືໝູ່ພີ່ນ້ອງເອີຍ. ຕອນນີ້ກໍຍັງຢູ່ກາງສະໝຸດທະເລຢູ່ພີ່ນ້ອງເອີຍ ຍັງບໍ່ມີບ່ອນຈອດຄືເພິ່ນວ່າແຫຼະເນາະເອື້ອຍເນາະ. ໂດຍ. ກໍຄືເຮືອຢູ່ໃນກາງເກາະພີ່ນ້ອງເອີຍ. ຄອບຄົວເອື້ອຍສາເນາະ ກໍຢາກໃຫ້ພີ່ນ້ອງ FC ແຫຼະເປັນກຳລັງໃຈໃຫ້ລາວພີ່ນ້ອງເອີຍ. ອາໄສເງິນຜົວເຮັດວຽກ ບາງມື້ກໍໄປ ບາງມື້ກໍບໍ່ໄດ້ໄປພີ່ນ້ອງ. ຖ້າຝົນຕົກກໍຄືຜົວເພິ່ນບໍ່ໄດ້ໄປເຮັດວຽກເນາະພີ່ນ້ອງເນາະ ກໍເຮັດຖ່ານນຳກັນພີ່ນ້ອງເອີຍ. ຊ່ວງນີ້ເພິ່ນກະຈັກເດືອນແລ້ວເອື້ອຍ? 5 ເດືອນ. 5 ເດືອນແລ້ວພີ່ນ້ອງ ເພິ່ນຖືພາເນາະ. ຄືວ່າແຫຼະພີ່ນ້ອງ ຄົນບ້ານເຮົານະ ອັນນີ້ເພິ່ນກໍບໍ່ໄດ້ຮູ້ວ່າເພິ່ນຖືພາ ຫາກໍໄປກວດພີ່ນ້ອງ ມີແຕ່ວ່າໂຕເອງອ້ວນວ່າຊັ້ນ. ແມ່ນ. ມີແຕ່ວ່າເຈົ້າຂອງນະອ້ວນພີ່ນ້ອງ. ເພາະວ່າບັດນີ້ໄປເອໂກເບິ່ງແລ້ວ ເພິ່ນເຫັນລູກເພິ່ນ 5 ເດືອນແລ້ວ ພີ່ນ້ອງເອີຍ. ເພິ່ນຮູ້ຈັກມັນຍິງແລ້ວ ບໍ່ຮູ້ວ່າຖືພາແລ້ວ ເພາະວ່າມັນ ຈົນຮອດຮູ້ຈັກຍິງຊາຍແລ້ວຕິ. ມັນບໍ່ໄດ້ເມັນ ບໍ່ໄດ້ມາເປັນປີກວ່າໆ. ບໍ່ວ່າເອື້ອຍສາ ແມ່ນ ກໍແມ່ນ ປີໜຶ່ງບໍ່? ປີປາຍ. ມັນຈົນມັນວ່າມັນສຸດເລືອດແຫຼະ ບໍ່ວ່າ ຂ້ອຍວ່າ 30 ເທົ່າໃດກໍເຈົ້ານະ? 33. 33 ເປັນປີໜຶ່ງບໍ່ໄດ້ອັນ ອ້າວ ປີປາຍ ມັນປະຈຳເດືອນບໍ່ໄດ້ມາ ແລ້ວກໍບໍ່ຮູ້ວ່າ ໄດ້ຍິນຢູ່ເພິ່ນເວົ້າຊ່ວງເຮົາມາຖ່າຍແລກໆຫັ້ນນະ ເພິ່ນວ່າເພິ່ນບໍ່ໄດ້ເປັນ ພີ່ນ້ອງ ອັນນະຮະ. ບໍ່ໄດ້ເປັນເມັນ ໄດ້ເປັນປີ ປີປາຍ ແລ້ວກໍມັນກໍວ່າສຸດເລືອດ ເຂົາວ່າຍັງນ້ອຍຍັງ ແລະເລີຍບໍ່ເອະໃຈ ແລ້ວເລີຍໄປກວດເບິ່ງບໍ່? ແມ່ນ. ແມ່ນ. ເດືອນໃດຄອດບັດນີ້ເອື້ອຍ? ເດືອນ 12. ເດືອນ 12. ເອົາ ໃນເມື່ອເພິ່ນມາຢູ່ນຳເຮົາກໍເອົາຫັ້ນແຫຼະ ພີ່ນ້ອງເນາະ ກໍເປັນລູກສາມຄົນ ພີ່ນ້ອງ ອີກຜູ້ໜຶ່ງເພິ່ນກະໄປຮຽນຕັດຫຍິບ ບ່ອນນາງພູວົງໄປແຕ່ກີ້ແມ່ນບໍ່? ແມ່ນ. ຢູ່ພຸ້ນເລີຍ ພີ່ນ້ອງເອີຍ. ເລີຍບໍ່ໄດ້ມາ. ເອົາເນາະ. ເຖິງຮຽນໜັງສື ເຖິງຮຽນຕັດຫຍິບ. ຮຽນໄປຫັ້ນແຫຼະ ເຮັດຈັ່ງໃດເນາະ ເຮົາບໍ່ກຸ້ມເດ້ ພີ່ນ້ອງ. ມາຢູ່ນຳກັນກໍຈັກຊິກິນຊັ້ນ. ແມ່ນຫັ້ນແຫຼະ. ຈັກຊິຢູ່ແນວໃດ ບໍ່ໄດ້ມາໃສ່ແມ່ໃດ ມັນກໍໄດ້ ບໍ່ແມ່ນວ່າທ່ຽວໄປທ່ຽວມາ. ດີແຫຼະ. ຊຸມນ້ອງພູວົງ. ອົດເອົາ ບໍ່ໄດ້ມາ. ອົດທົນເອົາຫັ້ນແຫຼະເນາະ ເພື່ອມີຄວາມຮູ້ ພີ່ນ້ອງເອີຍ. ຈັກປີແລ້ວໄປຢູ່ຫັ້ນນະ? 4 ປີ ຊິເຂົ້າ 5 ປີແລ້ວເດ້. 4 ປີ ຊິເຂົ້າ 5 ປີ ພີ່ນ້ອງ ໄປຮຽນຕັດຫຍິບເນາະ ພີ່ນ້ອງເນາະ ຫຍິບຜ້າຫຍິບແພນີ້ແຫຼະ ພີ່ນ້ອງ ໃຫ້ມີຄວາມຮູ້ຫັ້ນນະ ແລ້ວກໍຮຽນໜັງສືໄປພ້ອມເນາະ. ເຮົາບໍ່ໄດ້ຈ່າຍຫຍັງລະວ່າ ແຕ່ລະເດືອນມີແຕ່ຢູ່ນຳເພິ່ນບໍ່? ບໍ່. ບໍ່ໄດ້ຈ່າຍ ມີແຕ່ເພິ່ນຈ່າຍໃຫ້ເພິ່ນນັ້ນນະ ກໍມີເງິນກິນພ້ອມ. ໂດຍ. ແລ້ວເພິ່ນທຳໄຮ່ ເພິ່ນກໍມີເງິນເກັບ. ໂດຍ. ບໍ່ໄດ້ຊື້ຟຸມເຟືອຍ. ມາແຕ່ຊ່ວງແຕ່ເຫິງແຫຼະ ພີ່ນ້ອງເນາະ ແຕ່ເພິ່ນບໍ່ໄດ້ຄ່ອຍອອກມາຫາແມ່ເພິ່ນ ພີ່ນ້ອງເອີຍ. ປິດຮຽນກໍຍັງບໍ່ໄດ້ອອກ ປິດຮຽນ. ສົງການບໍ່ມາ? ສົງການກໍບໍ່ໄດ້ມາ ບາງປີກໍ. ຄືໜຶ່ງບໍ່? ມັນຍາກ. ໂດຍ. ມັນຍາກ. ບໍ່ໄດ້ສູ່ມາ. ມັນມີໝູ່ຢູ່ ເພິ່ນກໍບໍ່ຢາກມາ. ໂດຍ. ເພິ່ນກໍໂທມາບາງເທື່ອ ສ່ວນມາກຄັນເພິ່ນຊິໂທນຳຜູ້ ໂທນຳຊາວດວງ ເພິ່ນໂທ. ເປັນຫຍັງເຮົາໂທຫາເຈົ້າວ່າຊິເຂົ້າມາຖ່າຍມື້ນີ້ ເພາະວ່າມີອັນເພິ່ນຄອມເມັນຫຼາຍທ່ານ ເພິ່ນຢາກໃຫ້ຖ່າຍ ເຈົ້າໂທມາຫາພັດບໍ່ໄດ້ ຄືໂທບໍ່ຕິດຈັກເທື່ອ. ໂທລະສັບກໍເພ. ນອກແຫຼະ. ແມ່ນ. ໂອ້ຍ. ບໍ່ໄດ້ໃຊ້ໂທລະສັບ. ໂທເຂົ້າກໍບໍ່ໄດ້ ໂທເຂົ້າກໍບໍ່ໄດ້ ໂທລະສັບເພິ່ນນັ້ນ. ໂທລະສັບໂລເລີຍ. ໂດຍ. ແລ້ວກັນບາດນີ້ເນາະ. ບໍ່ໄດ້ນະ ສ່ຳຄົນຫູໜວກຕາບອດແຫຼະ ມາຫາກັນກະ. ໂດຍ. ບໍ່ໄດ້ເຫັນ ເທື່ອກໍໄປຕັດຟືນ ແລ້ວກໍ ໝູ່ໂທມາກໍຮັບບໍ່ໄດ້ ຊິໂທອອກໄປຫາໝູ່ກໍໂທບໍ່ໄດ້. ແມ່ນນັ້ນແຫຼະເນາະ. ມືດກໍຄືມືດຝົນ ຮັບກໍໄດ້ ຢາມເນາະ ປະໄວ້ຢູ່ຫັ້ນນະ. ມີແຕ່ມາຫາກັນຫັ້ນແຫຼະເນາະ ມາຫາກັນເອົາ ພີ່ນ້ອງເອີຍ. ແໜແດງເຈົ້າມື້ນັ້ນ ແຕ່ອັນລ້ຽງຜູ້ນັ້ນຫຼາຍແລ້ວບໍ່ເອື້ອຍ ເກືອແລ້ວບໍ່? ເກືອຢູ່ຄູ່ມື້. ກໍມັນກໍຫຼາຍຢູ່ ກໍຕັກຢູ່. ໂດຍ. ເພິ່ນລະກໍສ້າງ ເພິ່ນກໍຊິແບ່ງວຽກກັນແຫຼະພີ່ນ້ອງ ວຽກ ກໍບໍ່ໄດ້ຕັກ ບໍ່ໄດ້ອັນນັ້ນ ບໍ່ໄດ້ໃສ່ຫ້ຳ. ໂດຍ. ໃສ່ແຕ່ແໜ ບາງເທື່ອກໍໃຫ້ມັນກິນແຕ່ແໜ ບໍ່ໄດ້ເກືອຫ້ຳ. ມັນກໍຫຼາຍໄວ. ແມ່ນຫັ້ນແຫຼະ ກໍຍາດເວລາເອົາເນາະ ພີ່ນ້ອງເອີຍ ຄືຜູ້ໃຫຍ່ ຄືແຕ່ກີ້ລາວກໍລ້ຽງເນາະ ແຜ່ໄດ້ຊ່ວງນັ້ນນະ ເປັດໄກ່ເພິ່ນ ພີ່ນ້ອງເອີຍ ລ້ຽງແບ້ເນາະ. ມັນພັດມີພາກມີຫຍັງມາ ພີ່ນ້ອງ ພະຍາດເຂົ້າຫັ້ນນະ ບ້ານເຮົາກໍເອີ້ນພະຍາດ ຫຼືວ່າອັນນັ້ນແຫຼະ ພີ່ນ້ອງ ຖ້າເຂົ້າເຮືອນໃຜກະເບິດເນາະ. ເບິດຄູ່ໂຕ. ຄືລາວກໍເລີ່ມຕົ້ນໃໝ່ ພີ່ນ້ອງເອີຍ ເລີ່ມຕົ້ນໃໝ່ແບບໃດ ກໍຄືມີທາງແມ່ບຸນທະວີແຫຼະ ພີ່ນ້ອງ ເພິ່ນຍື່ນມືມາຊ່ອຍເນາະ ກໍເລີ່ມໃຫຍ່ແລ້ວເນາະ. ເລີ່ມໃຫຍ່ແລ້ວ ພີ່ນ້ອງເອີຍ. ໄດ້ກິນແໜແນ່ ບໍ່ໄດ້ເປືອງຫ້ຳເຮົາ. ໂດຍ. ຫ້ຳນີ້ສອບເທົ່າໃດປ້າບົນ? ບໍ່ໄດ້ເຄີຍຊື້ເປັນສອບ ຊື້ເທື່ອລະ 20 ພັນ 20 ພັນ 30 ພັນນີ້ນະ. ຊື້ 20 ພັນກໍເກືອໄດ້ເປັນທິດ. ໂດຍ. ຊື້ 20 ພັນກໍ ແມ່ນນັ້ນແຫຼະເນາະ. ຊິປະມານແສນປາຍພຸ້ນແຫຼະ. ບໍ່ໄດ້ເຄີຍຊື້ຫຼາຍ. ບໍ່ໄດ້ເຄີຍຊື້ຫຼາຍ ຂ້ອຍກໍຊື້ເທື່ອລະ 20 ເງິນມັນກໍບໍ່ຫຼາຍ ບັດເຮົາຊິຊື້ຫຼາຍກະ ຊື້ສ່ຳເງິນເນາະ ຊື້ສ່ຳພໍແຫຼະ ພີ່ນ້ອງເອີຍ. ໄປຂາຍໜໍ່ໄມ້ວານນີ້ກະຊື້ຫ້ຳ 20 ພັນ. ໃຜ? ຂ້ອຍ. ກໍມາຊອຍຢວກຊອຍຫຍັງອີກເດ້. ກ້ວຍກໍຊິໃຫ້ກິນຕະຫຼອດ ມັນກໍເບິດແຫຼະເນາະ ຕ້ອງລ້ຽງແໜແດງຄືອັນໃສ່ນີ້ແຫຼະ. ກ້ວຍກໍຕັດຢູ່ເລື້ອຍໆ ມັນກໍເບິດກິນ. ແມ່ນ. ຊອຍຢວກກ້ວຍ. ໂດຍ. ກິນ ມັນກໍກິນຄືກັນ ເປັດຂ້ອຍກໍຊອຍໃຫ້ກໍກິນຄືກັນ. ໂດຍ. ແຕ່ວ່າເຮົາສ່ວນມາກມີແຕ່ຊິເກືອແຕ່ແໜ ເກືອແຕ່ຍາມມື້ເຊົ້າ ຫຳ ຍາມມື້ແລງມາແລ້ວກໍສວນແໜໃຫ້ມັນກິນ. ໂດຍ ກໍເລີ່ມໃຫຍ່ແລ້ວເນາະ ເປັດທີ່ວ່າເພິ່ນຊື້ໃຫ້ພີ່ນ້ອງເອີຍ. ຈັກເປັນຈັ່ງໃດແມ່ຕູ້ຈ່ອຍພີ່ນ້ອງເອີຍ ເປັດທີ່ວ່າເຮົາຊື້ໃຫ້ ຈັກຊິໃຫຍ່ສ່ຳຂອງເອື້ອຍສາບໍ່ ຫຼືຊິນ້ອຍກວ່າເນາະ. ຍັງບໍ່ໄດ້ເຫັນບໍ່ເຈົ້າກະ? ເຫັນແຕ່ເຫິງແລ້ວ ຍັງນ້ອຍຢູ່ພີ່ນ້ອງເອີຍ. ຄືວ່າແຫຼະ ເປັດເອື້ອຍສາເພິ່ນໃຫຍ່ແດ່ແຫຼະເນາະ. ເປັດປານາງບໍ່? ສ່ຳນັ້ນແຫຼະ ເລີ່ມແລກໆຫັ້ນ. ມັນໂຈນແລ້ວນະ ມັນໂຈນ. ຄັນລາວປ່ອຍໄປທຳມະຊາດ ມັນກໍຊິໃຫຍ່ໄວຢູ່ເປັດ ເພາະວ່າເຮົາຂັງຢູ່ແຕ່ໝ່ອງເກົ່າ ແລ້ວມັນຊິກະດັນ. ເຮົາຕ້ອງໄດ້ປ່ອຍ. ເຈົ້ານີ້ເຈົ້າປ່ອຍແລ້ວບໍ່? ປ່ອຍ ຂ້ອຍປ່ອຍຍາມມື້ເຊົ້າ ຂ້ອຍກໍຂັງ ຂ້ອຍຊິໄປ. ລາວເພິ່ນມີຄອກແລ້ວເນາະ ເອື້ອຍສາພັດເນາະ. ເພິ່ນເອົາກົກກ້ວຍວ່າຊັ້ນພີ່ນ້ອງເອີຍ. ປ່ອຍ ບັດເຮົາບໍ່ຢູ່ ເຮົາຊິໄປແລ້ວ ເຮົາກໍຂັງມັນໄລ່ຂຶ້ນຄອກອັດມ້ຽນ ເຮົາບໍ່ຢູ່ ຢ້ານໝາເດ້. ຢ້ານໝາມາກັດ ປ່ອຍ ມາຍາມມື້ແລງແລ້ວກໍປ່ອຍ. ຄັນເຮົາຊິຂັງໄວ້ຕະຫຼອດມັນກໍແຄບ. ຄືແບບໄປເອົາພື້ນແບບຊີ້ກໍອັດໄວ້ເນາະ ຄອກເປັດຄອກໄກ່ພີ່ນ້ອງເອີຍ. ແຕ່ກໍໃຫ້ເຖົ້າກັນຍາແລ້ວກັບນ້ອງເພິ່ນເບິ່ງ. ໄປແລ້ວກໍບອກໃຫ້ເຂົາເບິ່ງ. ໂດຍ. ຢ້ານໝາເດ້ ເພິ່ນບໍ່ໄດ້ໄປນຳ ບໍ່ໄດ້ໄປນຳ ຍຸງຫຼາຍ. ແມ່ນແລ້ວເນາະ ເດັກນ້ອຍຊ່ວງນີ້ກໍໄຂ້ເລືອດອອກ ໄຂ້ຍຸງຫຼາຍພີ່ນ້ອງ. ເອື້ອຍແຫຼມກໍຍັງບໍ່ທັນໄຄພີ່ນ້ອງເອີຍ ໄປຈອບເພິ່ນຫາກໍມາມື້ກີ້ນີ້. ໄຂ້ເລືອດໜຽວ ໄຂ້ເລືອດໜຽວ. ເພິ່ນກໍກິນນ້ຳຢູ່ ພວກນ້ຳໝາກພອກໝາກພ້າວຫັ້ນແຫຼະ ກິນນ້ຳຫຼາຍໆເນາະ. ເຮົາກໍຈັ່ງໄປເບົາອອກ ມັນກໍຊິອອກນຳເຮົາຍ່ຽວພີ່ນ້ອງເອີຍ ເວົ້າຂໍອະນຸຍາດນຳ. ມັນອອກນຳເຫື່ອນຳໄຄເນາະ. ໂດຍ. ມັນກໍຊິ ກິນນ້ຳຫຼາຍໆ ມັນກໍ ຈາງໄປ ຈາງໄປ. ແມ່ນຫັ້ນແຫຼະ. ໄຂ້ເລືອດ ມັນກໍມີແຕ່ແນວນັ້ນ ມີແຕ່ກິນນ້ຳຫັ້ນແຫຼະເນາະ ບໍ່ມີຢາປົວເດ້ ປະເພດ ໂດຍ ໄຂ້ເລືອດໜຽວ ໄຂ້ ເພາະວ່າຢາປົວມັນກໍສ່ວນໜ້ອຍ. ມີແຕ່ວ່າມື້ອື່ນໃຫ້ໃຜແກ່ ໃຫ້ລຸງແຫຼ້ບໍ່ ຫຼືວ່າໃຜ? ອັນແກ່ໃຫ້ບ່າວເຈີດແລ້ວໄປແກ່ ໃຜຊິແກ່ແກ່. ໂດຍ. ຄັນເພິ່ນຊິໄປ ເພິ່ນບໍ່ໄປກໍລຸງແຫຼ້ໄປແກ່ ແຕ່ເພິ່ນຄາ ເພິ່ນໄປແລ້ວບໍ່ສະແກ່ມື້ນີ້ນະ ຄືວ່າເຂົາບໍ່ໃຫ້ຫະ? ໄປແລ້ວ ໄປແລ້ວກໍຍໍຂຶ້ນລົດໄດ້ຫ້າທ່ອນບໍ່ ເພິ່ນວ່າ ເພິ່ນເຂົາລົດມາຂົນລົງອີກ. ຊ່າງວ່າເນາະ. ບັດລຸງແຫຼ້ພັດເຕັມລົດມາ ໄປພ້ອມກັນ ບັດເພິ່ນບໍ່ໃຫ້ແກ່ ລົດເປົ່າມາອີກ. ເອົາໄປຕັດ ເພິ່ນກໍຊິໄປແກ່ແລ້ວ ເພິ່ນມື້ອື່ນເພິ່ນກໍແກ່ພື້ນແມ່ເພິ່ນເດ້. ພື້ນແມ່ເພິ່ນກໍເຕັມລົດ ແລ້ວເພິ່ນກໍໄປ ໄດ້ຜູ້ລະລົດເນາະ. ໂດຍ ຄືຜົວເພິ່ນກໍຊິໄປເຮັດວຽກກໍ່ສ້າງພີ່ນ້ອງເອີຍ ມື້ນີ້ຄືຊິມາແລ້ວເນາະ ຄ່ຳແລ້ວເນາະ. ມາແລ້ວ. ໂດຍ. ເພິ່ນ ອັນ ເຮົາໃສ່ມອງໃສ່ເບັດ ໃສ່ມອງບໍ່? ແມ່ນ ຫາແນວກິນແລງແລ້ວ. ໂດຍ. ເມຍກໍໄປຕັດໄມ້ພີ່ນ້ອງເອີຍ ລາວກໍໄດ້ມື້ 150,000 ຮອດບໍ່ມື້ 150,000 ນະເອື້ອຍ? ໄດ້ຢູ່ມື້ 150,000 ມື້ 150,000 ເນາະ. ແມ່ນ ແຕ່ບໍ່ໄດ້ໄປຄູ່ມື້ ບາງເທື່ອຝົນຕົກກໍບໍ່ໄດ້ໄປ. ໂດຍ. ຝົນຕົກພວມຫັ້ນນະ ບໍ່ໄດ້ໄປເປັນທິດສອງທິດ. ເຮົາກໍຂາດໄປໄດ້ເດ້ລາຍໄດ້ເຮົາເນາະ. ແມ່ນ. ໂດຍ ຫາກໍຊິເລີ່ມໄປມື້ນີ້ແມ່ນບໍ່ວຽກຫະ? ແມ່ນ. ກັບມື້ວານນີ້. ໂດຍ. ຫາກໍໄປໄດ້ສອງມື້. ໄປມື້ນີ້ກໍໄດ້ເຄິ່ງມື້ຊ້ຳ. ແມ່ນ ໄປໄດ້ເຄິ່ງມື້ ພາກດຽວ ຕອນແລງນີ້ກໍຄືວ່າບໍ່ໄດ້ໄປ ຄືວ່າ ມຸງ ໄປມຸງເລີຍ ໄປມຸງແລ້ວ ແລ້ວກໍ ຫົວໜ້າເພິ່ນບໍ່ນະ? ແມ່ນ ໄປຮັບເໝົາເນາະພີ່ນ້ອງ ໃຄ່ວ່າຮັບເໝົາແລ້ວເພິ່ນຊິມາແກ່ເອົາຜົວສາວສານີ້ໄປເຮັດນຳຫັ້ນນະ ກໍຄືກຳມະກອນນີ້ແຫຼະ. ໄດ້ບໍ່ກັນຍາ ໝານບໍ່? ໃສ່ມາໃຫ້ບ່າວພາມີເບິ່ງດູ. ໄດ້ບໍ່? ມາໃຫ້ອ້າຍເບິ່ງດູ. ລອງເບິ່ງດູ ມອງໄມ້ໃຫ້ຫາ ລອງມອງໄມ້ເບິ່ງດູ. ໄດ້ເດ້ ເພິ່ນລອງມື້ນັ້ນ ແມ່ນບໍ່? ມື້ນັ້ນກໍໄດ້ຫຼາຍເຕີບ. ໄດ້ເປັນຖ້ວຍພຸ້ນໄດ ໂດຍ. ໃສ່ເທື່ອດຽວ. ເຈ້ນາງໄດ້ຫຼາຍຢູ່ບໍ່ ເຈ້ນາງນີ້? ໃຫ້ເອົາມອງໃຫ້ຜູ້ລະອັນພີ່ນ້ອງເອີຍ. ຈົບໄປທາງໃດລະ ແມ່ນປ້າໂທລະສັບ ໂທລະສັບ. ໄປໂທຫາແມ່ເພິ່ນແຫຼະ ແມ່ຕູ້ ອັນ ລາວບໍ່ໄດ້ບອກດອກ ຂ້ອຍແຫຼະເຕີມໃຫ້ລາວ ເພາະວ່າລາວມັກເງິນເບິດພີ່ນ້ອງເອີຍ ປ້ານາງຫັ້ນ ກໍເລີຍເຕີມລາຍເດືອນໃຫ້ເພິ່ນຊະເນາະ. ເຕີມເທື່ອ 10,000 ເຕີມ 10,000 ບໍ່ໄດ້ຮອດ 3 ເບິ່ງພີ່ນ້ອງ ວິທີເພິ່ນໄລ່ປາ ບ້ານເຮົາເນາະພີ່ນ້ອງ ມາແຕ່ວຽກແຕ່ງານ ກໍມາຫາກິນແລງແບບຊີ້ບໍ່ເອື້ອຍ ແຕ່ລະມື້ກະ ແມ່ນ ສວຍໂອກາດມາຫາຊ່ວງແລງເນາະ. ຍາມແລງເທື່ອກາງເວັນເຮົາກໍບໍ່ມີ. ໂດຍ. ຫາກໍຫາໄດ້ຢູ່ດອກ ຄືເຮົາແມ່ຍິງເຮົາກໍຫາໄດ້ແຕ່ໜໍ່ໄມ້ໜໍ່ມັນຫັ້ນແຫຼະ. ແມ່ນຫັ້ນແຫຼະເນາະ. ກິນຂາເພິ່ນກໍໄດ້ຢູ່ດອກ ເທື່ອເພິ່ນມາກໍຄ່ຳກໍໃສ່ ເທື່ອກໍໄຕ້ໄຟໃສ່. ໃສ່ໄຟໃສ່ແລ້ວກໍອາໄສກິນຍາມມື້ເຊົ້າ. ວິທີໄລ່ພີ່ນ້ອງເອີຍ ວິທີໄລ່ປາຊິວໃຫ້ເຂົ້າມອງ. ນ້ຳເລິກຖ້ວມຮອດຫົວອ້າຍຫາເນາະ ເລິກແຮງ. ບ່າວພາມີກໍບໍ່ໄດ້ສ້າງລົງພີ່ນ້ອງ ອາບແຕ່ສະໄໝກີ້ກໍມີແຕ່ອາບແຄມມັນເນາະ. ໄດ້ຖາມວ່າລອຍນ້ຳໄດ້ບໍ່ ກໍໄດ້ພີ່ນ້ອງ. ພິມພາເປັນຢູ່ບໍ່ລອຍນ້ຳນະ? ບໍ່ເປັນ. ເປັນແຕ່ກັນຍາ. ລອງເບິ່ງ ກຳລັງກູ້ມາ. ໃສ່ເບິ່ງເບິ່ງດູ. ບໍ່ມີພໍໂຕຊັ້ນ. ໂອ້ ຖືກທາງພໍ. ບໍ່ໄດ້ ນ້ຳນີ້ມັນຕື້ນເນາະ. ໃສ່ຖ້າເບິ່ງພີ່ນ້ອງ ລອງລຸ້ນເບິ່ງເນາະວ່າຊິໄດ້ສ່ຳໃດ. ລົງເລິກເດີ. ຖ້າອ້າຍເພິ່ນອັນເອົາມອງມາກ່ອນ. ຢາມເທື່ອໜຶ່ງກໍບໍ່ໄດ້ຫຼາຍ ໃສ່ອັນປິດອີກ ແລ້ວກໍຍັງຢາມອີກ. ໃສ່ຫຼາຍໆເທື່ອເອົາເນາະ. ແມ່ນ. ບ່ອນມັນບໍ່ຫຼາຍພີ່ນ້ອງເອີຍ. ມອງເຮົາຕ້ອງໃສ່ນ້ຳເລິກບໍ່? ເລິກກໍໄດ້ ຕື້ນກໍໄດ້. ມື້ວານນີ້ປ້ານາງເພິ່ນກໍໃສ່ເນາະພີ່ນ້ອງ ໄດ້ມອງຄົນລະອັນຄົນລະດາງແຫຼະ. ວານນີ້ປ້ານາງເພິ່ນໃສ່ ເພິ່ນກໍໄດ້ຫຼາຍເຕີບ. ເພິ່ນກໍໄດ້ເປັນຖ້ວຍພຸ້ນແຫຼະພີ່ນ້ອງເອີຍ. ໝົກຂະໜາບເອົາພີ່ນ້ອງ ໃສ່ໃບໄມ້ຫັ້ນນະ ໃບກ້ວຍຫັ້ນນະ ໄປປີ້ງເນາະ ຫອມຄັກປານຫຍັງພີ່ນ້ອງ ໃສ່ຜັກຂະແຍງ. ໂອ້ ຖືກຢູ່ເນາະ. ໄປຜ່ານໝໍໄດ້ກັນນະ ບໍ່ໄດ້ ຈັກຊິລອດໄດ້ນະ. ເບິ່ງພີ່ນ້ອງ ນ້ຳເລິກແຮງເນາະ ນ້ຳຈົນວ່າຊິລິບຫົວເນາະ. ບໍ່ລົງເດີ ບັດນີ້ກັນຍາເດີ ມັນເລິກເດີ. ຊິບໍ່ມົ້ມກິນກະປູດອກກັນຍາເອີຍ ມື້ນີ້ຮະ ໄປໃສ່ເບັດກັບບ່າວເກັ່ງເດີ ມື້ແລງເດີ. ຖືກຢູ່ໄດ໋ເນາະ ຖືກຢູ່ ກໍບໍ່ຫຼາຍພີ່ນ້ອງເອີຍ. ຖືກພໍດີກິນ. ເດ້ ຖືກຢູ່ພີ່ນ້ອງ. ມື້ນັ້ນເນາະ ຊຸມເຈົ້າໃສ່ມື້ແລກຫັ້ນຫຼາຍອີ່ຫຼີ. ມື້ແລກຫຼາຍ ຄົນບໍ່ໄດ້ກວນມັນເດ້. ອັນນີ້ຄົນກວນພີ່ນ້ອງເອີຍ. ກວນຢູ່ມື້ວານ ກໍເພິ່ນຊິດເບັດແດ່. ເພິ່ນກວນມື້ວານ ເພິ່ນກາງມອງ. ສ່ວນຫຼາຍໃສ່ກາງຄືນເນາະ ຖືກເນາະ. ປາຈັກປາກະປ໋ອງບໍ່ ໂຕໃຫຍ່ໂພດຕິ. ເດ້ ຖືກແລ້ວກັນຍາເອີຍ. ໄດ້ຫຼາຍກວ່າເກົ່າ. ໄດ້ຫຼາຍກວ່າເກົ່າຢູ່ພີ່ນ້ອງ. ດຽວຊິໄປເບິ່ງເພິ່ນປິດອອກເນາະ. ຖືກຢູ່ເດ້. ຫຼາຍເຕີບ. ນີ້ພີ່ນ້ອງ ປາເນາະ ງວດນີ້ນະໝານຢູ່ພີ່ນ້ອງ ເບິ່ງເດ້ ມີໂຕໃຫຍ່ໆເນາະ ປາຊິວນີ້. ໂດຍ ປາຊິວບໍ່ ຊື່ມັນນີ້? ປາຊິວ. ປາກັບຂອງ. ແມ່ນບໍ່? ເດ້ ຖືກຢູ່ເດ້ເນາະ. ລອງເບິ່ງແດ່ ປາຊິວ ມີໂຕໃຫຍ່ໆເນາະ. ບໍ່ ມັນບໍ່ແມ່ນໜອງຂີ້ຕົມ ບໍ່ແມ່ນໜອງບວກຄວາຍບໍ່ ຄວາຍບໍ່ໄດ້ລົງ ບໍ່ມີ. ໃຫ້ເພິ່ນຊິດເບັດຕໍ່ພີ່ນ້ອງເອີຍ ເພາະວ່າເພິ່ນມາຊິດເບັດເນາະ. ລອງເບິ່ງຫັ້ນ ຜູ້ໃສ່ເບັດຫາ ຈັກວ່າໝານປາໃຫຍ່ບໍ່ຈັກ. ໄດ້ປົດອອກເນາະ ເອີ ຊາເບິ່ງແດ່ພີ່ນ້ອງ. ປົດບໍ່ເປັນ ແລ້ວກໍມອງໝຸ່ນເບິດ. ປາກໍຊິໝຸ່ນຄືກັນແຫຼະເນາະ. ສ່ວນມາກມອງເລີຍ ມອງບໍ່? ໄປຫ້ອຍປະ. ເພາະເພິ່ນບໍ່ກວນ ມັນຖືກຫຼາຍຢູ່. ມື້ມາມື້ແລກກະບ່າວມາຫາກໍລົງໄປກາງ ກໍວ່າເຕີບໄດ໋. ໂດຍ. ຄ່ຳລົງໄປກາງມາກໍລົງໄປກາງເອົາໄດ໋ ຖືກຫຼາຍເຕີບ. ອັນເບິ່ງວານເພິ່ນກວນເດ້ ແມ່ນເນາະ ນາງກໍກວນຢູ່. ກໍມື້ນີ້ລາວກໍໃສ່ເບັດແດ່ເນາະ ມັນກໍຕ້ອງປາເດ້ພີ່ນ້ອງ. ໂດຍ. ສ່ວນຫຼາຍເພິ່ນໃສ່ກາງຄືນພີ່ນ້ອງເອີຍ ຖືກຢູ່ ຊ່ວງກາງຄ່ຳກາງຄືນເດ້ ແບບຄົນງຽບໆຫັ້ນນະ. ເກັບ ເກັບເອື້ອຍສາ. ເຮືອນນີ້ມົດກໍຫຼາຍເນາະ. ມັນບໍ່ຂຶ້ນແລ້ວບໍ່ກາງຄືນເນາະ ມົດນີ້. ໂອ້ ລາວແຮງເອົາໝາກບົກມາຜ່ານີ້. ເພິ່ນໄດ້ຕຽງນ້ອຍເນາະ ມານັ່ງນີ້ ບ່ອນນອນຫຼິ້ນກາງຄືນເດ້ນີ້ ຫຼິ້ນເຢັນ. ຕຸບນ້ອຍຊາຍໂສດ. ເຮັດອັນບັດເພິ່ນໂຍມາ ຍາມຊິອຸ້ມ ຍາມໃດລະຊິຍ່ຽງ. ເພິ່ນໂຍມາແຮງໆ. ມາອັບເດດຄອບຄົວເອື້ອຍສາພີ່ນ້ອງ ມື້ນີ້ມາ ຫຼັງຈາກເຮົາຊື້ມອງມາໃຫ້ເພິ່ນເນາະພີ່ນ້ອງ ກະໃສ່ ເພິ່ນກະໃສ່ໃຫ້ເຮົາເບິ່ງເນາະ. ໄປເອື້ອຍສາເອີຍ ເມືອກ່ອນບາດນີ້. ໂດຍ. ໃຫ້ເພິ່ນໃສ່ຕໍ່ພີ່ນ້ອງເອີຍ. ສະບາຍດີ. ໂດຍ. ສະບາຍດີ. ໃຫ້ລາວໃສ່ຕໍ່ກ່ອນພີ່ນ້ອງເອີຍ. ມາຫາພີ່ກ່ອນພີ່ນ້ອງເອີຍ. ແມ່ເຖົ້າເອີຍ ເອົາແຂ້ງລົງເດີແມ່ເຖົ້າເດີ. ແຂ້ງລົງເດີແມ່ເຖົ້າ. ມາຊອຍກ້ວຍຊອຍປາບົນບໍ່ເຈົ້ານີ້? ເຖົ້າລະໄດ້ເກືອແລ້ວ. ມາຊອຍນະ ມາຫຼິ້ນຊື່ໆຕິ. ມາຖ່າຍເອື້ອຍສາກໍຖືກຢູ່ປາບົນເອີຍ. ເປັນຫຍັງຊິໃສ່ອີກຢູ່ພີ່ນ້ອງ ໃຫ້ຄ່ຳໆອີກກ່ອນເພິ່ນວ່າ. ນີ້ນະ ເພິ່ນໄດ້ເປັນຖ້ວຍເຝີພຸ້ນ. ປາຂະມົນ. ມື້ນີ້ກໍຫາກໍໄດ້ໃສ່ສອງເທື່ອພີ່ນ້ອງເອີຍ. ເພິ່ນມາໃສ່ເບັດເນາະ ຄ່ຳໆໝົດແຫຼະ. ກິນນ້ຳຮ້ອນນ້ຳອຸ່ນບໍ່ເຈົ້ານະ? ກິນຕະຫຼອດ. ຢາດີກະເພາະກະແພະມັນນະ. ໂດຍ. ໄປພີ່ນ້ອງເອີຍ ຄລິບນີ້ກະນີ້ເນາະ ມາຖ່າຍໃຫ້ແມ່ບຸນທະວີເບິ່ງພີ່ນ້ອງເອີຍ ອັບເດດຊີວິດການເປັນຢູ່ຂອງເອື້ອຍສາເນາະພີ່ນ້ອງເນາະ. ຫຼັງຈາກວ່າເຮົາຊື້ມອງມາໃຫ້ເພິ່ນ ເພິ່ນກະໃສ່ພີ່ນ້ອງເອີຍ. ຫຼັງຈາກຜົວເພິ່ນມາແຕ່ວຽກແຕ່ງານພີ່ນ້ອງເອີຍ ກະມາຫາແນວຢູ່ກິນແລງແຫຼະພີ່ນ້ອງເອີຍ. ພຸ້ນແຫຼະບ່ອນເພິ່ນຢູ່ກັນເນາະ ສຸດໝູ່ພຸ້ນພີ່ນ້ອງເອີຍ. ໂດຍ ເອົ້າ ຈັ່ງໃດກໍຂອບບຸນຂອບຄຸນເນາະ ທາງແມ່ບຸນທະວີພີ່ນ້ອງ. ເມື່ອວານນີ້ລູກສາວນາງເພິ່ນກໍໄດ້ເປັນຖ້ວຍພຸ້ນພີ່ນ້ອງເອີຍ ເພິ່ນໃສ່ເນາະ. ໂດຍ ມື້ນີ້ກໍມາເບິ່ງເອື້ອຍສາພີ່ນ້ອງ ຖືກຢູ່ເນາະ. ໄປ ຈັ່ງໃດກໍຄລິບນີ້ກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເດີເນາະ. ໄປແລ້ວພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງ.